ກາບສະບາຍດີເດີຈ້າ ສະບາຍດີພີ່ນ້ອງເຈົ້າຂາ ທັງໃກ້ແລະໄກ ບໍ່ວ່າຈຸດໃດໃນໂລກນີ້ ຂໍກ່າວຄຳວ່າສະບາຍດີຈ້າ. ມື້ອື່ນຈະຂຶ້ນມາຊື້ຂອງນະຈ້າ ຊື້ຂອງມາເຮັດກິນ ຊິເຮັດຫຍັງດີລະ? ແຕ່ວ່າມີປາຄໍ່ໃຫຍ່ມື້ນະ ຊື້ໄວ້ ເຮັດໃຫ້ນາງເຖົ້າເຮັດນ້ຳຢາປ່າ ວັນເກີດນາງເຮັດເຂົ້າປຸ້ນແດ່ ອາດຊິຍຳ ດຽວຖາມບ່າວມີກ່ອນ ໃຫ້ບ່າວມີເຮັດອີ່ຫຍັງດີເນາະ. ກ່ອນຂອບຄຸນນະຄະ ຂອບຄຸນຄຸນພີ່ນົນເດີຈ້າ ຝາກເງິນມາໃຫ້ຈັດວັນເກີດຈ້າ ຄົບຮອບ ຄລິບຮອບກີ່ເດືອນລະ? ຄລິບຄົບຮອບກີ່ປີດີ? ເຖົ້າແລ້ວກໍຍັງມີຄົນຈັດວັນເກີດໃຫ້ ກ່ອນຂອບຄຸນຫຼາຍໆເດີຈ້າເດີ ອັນໃຫ້ຂອງຂວັນວັນເກີດມາຈ້າ. ຂອບຄຸນໄປທາງພຸ້ນ ທາງເອື້ອຍ ທາງຢູ່ກຸງເທບ ແລະ ທາງເອື້ອຍທາງເມການຳພ້ອມຈ້າ. ມື້ອື່ນຈະຊິຂຶ້ນໄປຫາຊື້ຂອງ. ພີ່ນົນລາວຊື້ປາຈາກສາວວັນມາ 500 ພຸ້ນລະ ລາວວ່າ ອັນ ມາເບິ່ງດູອຳມາລາ ບໍ່ແມ່ນມັນຕາຍເບິດແລ້ວບໍ່? ຕາຍພູຢູ່ບໍ່? ນາງຫວ່ານຫົວອາຫານແລ້ວ ນາງຫວ່ານຫົວອາຫານແລ້ວ. ຍາມໝາກອືນເດ້ ຊິເປັນໝາກບໍ່ບຸ ມັນຂຽວເຕັມວົງ. ຍັງມີປາອະໄລ? ອັນນີ້ຄືປານວນຈັນນະ ຕົວຢ່າງ ປານວນຈັນ ກ້ອງກໍມືດມືດ. ປານວນຈັນຂຶ້ນມາແລ້ວເປັນໝູ່ເປັນໝູ່ ບໍ່ຕາຍຈ້າ. ພີ່ນົນຊື້ອັນປາສາວວັນລົງມາປ່ອຍມື້ວານນີ້ ຍັງບໍ່ມີຕົວຕາຍເດີ. ແຕ່ຫົວອາຫານນາງຕິ ບູດ ມື້ນີ້ຂຶ້ນໄປຊື້ໃໝ່. ຫົວອາຫານນາງເນົ່າຫວ່ານລົງແລ້ວພີ່ນ້ອງ ຜູ້ນ້ອງຢູ່ຈ້າ ບໍ່ກິນຊ້ຳ ພໍດີໄດ້ນ້ຳທີ່ເນົ່າ. ອ້າວ ມາຝັ່ງນີ້ພັດຕາຍອ່າງລ່າງຢູ່. ປາມາຈາກໜອງສາວວັນນີ້ ໂຕໃຫຍ່ ຕາຍແລ້ວໄປໜຶ່ງຕົວ. ຈະເອົາອະໄລຂຶ້ນມາລະທີນີ້? ໂອ້ຍ ນາງມີຜະແຍງມາຢູ່ເດ້ ແຕ່ຍັງບໍ່ໄດ້ເຮັດອັນໃສ່ໂຄງເຫຼັກ ແບບຕັກຂີ້ເຫຍື້ອນະພີ່ນ້ອງ ຕັກເສດຂະຫຍະຂຶ້ນ. ໂອ້ຍ ຊິຈົກລົງເທິງບໍ່ລະ? ໂອ້ຍ ກິ້ງຕົກລົງນີ້ ໂອ້ຍ. ເໝັນເດ້ ຕາຍກູ. ມະເຂືອນາງ ປູກປະດັບບາລະມີຈ້າ ບໍ່ໄດ້ກິນຈ້າ. ເຫຼືອທັງຕົ້ນທັງນີ້ແຫຼະ. ນາງໂຄລາມາຕິ ນາງປິດກິນຈົນຫ້ຽນເບິດ. ນາງກັບເຂົາ ເອົາລະ ຜັກບຸ້ງນາງໃຫຍ່ໄວໆ ພີ່ນ້ອງ. ນາງປູກເປັນແຖວ ນາງບໍ່ໄດ້ຫວ່ານສະດອກ. ໄຫນດູມະເຂືອຄວາຍລິງດູ ແຄຣອດ. ເຈົ້າປູກແນວໃດຄືງາມແທ້ ຊ່າງເພິ່ນຖາມນາງມື້ວານນີ້. ອ້າວ ກໍປູກໃສ່ດິນ ກໍເລີຍວ່າ. ບໍ່ງາມ ຕົວນີ້ເປັນເພ້ຍ. ນາງຟັງຈິ້ມບັກຕົ້ນຫຸ່ງລົງນີ້. ເປັນເພ້ຍຊິຫາຫຍັງມາສີດບໍ່? ນາງຟັງຕົ້ນຫຸ່ງ ຖ້າເບິ່ງເດີພີ່ນ້ອງ ຕິດບໍ່ຕິດ ບໍ່ໄດ້ໃສ່ປຸ໋ຍດອກຈ້າ. ຊ່າງບ້ານບ່າວອອຍກໍບໍ່ໄດ້ມາມື້ນີ້ ມື້ເຊົ້າຝົນຕົກເດ້ ຕອນ 6 ໂມງ ຕອນ 6 ໂມງ 7 ໂມງເຊົ້າ ຝົນຕົກເກີດເອີດມາ ແລ້ວເຂົາບໍ່ມາເລີຍ. ໃຫ້ເພິ່ນສັ່ງໄມ້ມາເຜື່ອພີ່ນ້ອງ ຊິເຮັດຂົວເນາະ. ເອື້ອຍລິສາວ່າເຮັດເທີນຂົວນັ້ນ ດຽວເງິນກໍເບິດກ່ອນດອກ. ເອື້ອຍຈ້າ ຮອດແລ້ວຈ້າ. ນາງປູກຕົ້ນໝາກຫຸ່ງຄືກັນ ສອງຝັ່ງຂ້າງໆ. ທີ່ຈິງນະວ່ານາງວ່າຢາກປູກຕົ້ນກ້ວຍເດ້ພີ່ນ້ອງ ຢາກປູກຕົ້ນກ້ວຍຫອມນຳ. ນາງກໍເລີຍໃສ່ຕົ້ນຫຸ່ງ ໝາກຫຸ່ງ ເລີຍຊິຫາຕົ້ນກ້ວຍມາປູກນີ້ສອງຂ້າງ. ທາງນີ້ເລີ່ມອອກດອກແລ້ວຈ້າ ອອກແຕ່ຝັ່ງນັ້ນ. ງາມສີແດງນີ້ເດ້ ພໍ່ໃຫຍ່ທ້າວ ຊ່າງທ້າວມາມື້ວານນີ້ຮະ ເພິ່ນວ່າເອົາແນວມັນໄວ້ໃຫ້ນີ້ເດີ ຂ້ອຍສະອອນເດ້ ງາມ ຂ້ອຍຢາກປູກ ເພິ່ນວ່າ. ເອີ ຈ້າ ຈ້າ ຈ້າ. ທາງນາງກຳລັງເໜັບໃໝ່ ໂຕນີ້ຕາຍ ໂຕນີ້ຂຶ້ນມາແທນຈ້າ ໂຊນນີ້. ອັນນີ້ດ້ານຂ້າງຫ້ອງນ້ຳນາງປູກນີ້ເນາະ ຕົ້ນລະມຸດ ແລ້ວກໍມະນາວ ເບ້ຍບັກນາວຕິດເຊີຍແລ້ວ. ຕາຍ ພວງລ່າງຢູ່. ນີ້ຕົ້ນບັກນາວພີ່ນ້ອງ ນີ້ຕົ້ນບັກນາວ ນາງຊື້ມາແຕ່ເຂມະລາດພຸ້ນເດ້ພີ່ນ້ອງ. ໂອ້ຍ ນາງຫວ່ານຖີ່ເກີນໄປພີ່ນ້ອງ ຜັກບົ້ງນາງຖີ່ຢຽບເລີຍແຫຼະ. ຕົ້ນໝາກຫຸ່ງ ມື້ເຊົ້ານີ້ຍາຍມາເພິ່ນມາຫາເກັບດອກກະຈຽວພີ່ນ້ອງ. ນາງເກັບໃຫ້ແຕ່ມື້ພຸ້ນແຫຼະ ເກັບເມືອໃຫ້ຄຸນແມ່ເມືອລວກ ແລ້ວກໍບໍ່ໄດ້ເກັບອີກເລີຍ. ຕົ້ນໝາກຫຸ່ງເອົາມາແຕ່ບ້ານນາງສີເດ້ນີ້ພີ່ນ້ອງ. ມື້ຄືນກ່ອນງົວເຂົ້າພີ່ນ້ອງເອີຍ ມາກັດເປັນປາຍໄປແລ້ວນີ້ ຕົ້ນໝາກນາວ ກັດປາຍນາງໄປແລ້ວ. ພຸ້ນ ຕົ້ນບັກເຂືອນາງຫ້ຽນເບິດ ຮອຍງົວ ຈະຂ້າຖິ້ມມັນຕາຍຫຸງຕາຍຫ່າຢູ່ ງົວນີ້ກໍໄດ້ ໝາກບໍ່ເຫຼືອ. ໂຊນທາງນີ້ ເຂົາມາເກັບກິນເດ້ ນາງກໍບອກຊ່າງຢູ່ ເອີ ຄັນຢາກລະມາຫາເກັບກິນໂລດເດີວ່າ ບໍ່ໄດ້ຫວງດອກ. ຈິງໆແລ້ວນາງກໍປູກປະດັບບາລະມີຫັ້ນນະ ບໍ່ຄ່ອຍມັກ ບໍ່ຄ່ອຍກິນດອກ ປູກຊື່ໆນີ້. ຕະກີ້ນາງວັນເພິ່ນເອີ້ນມາຖາມວ່າ ປາເຈົ້າເປັນໃດ ຕາຍບໍ່ຕາຍ? ຕາຍຈ້າ ຕາຍໂຕໜຶ່ງ. ໂອ້ຍ ໃຫຍ່ໄວເທີນ ຢາກແກງແລ້ວ ຢາກແກງແລ້ວ. ຍາຍລີຊິບໍ່ມາລັກບໍ່ພີ່ນ້ອງເອີຍ? ໂດນໜໍ່ດຽວນີ້ກໍໄດ້. ຮະ ໂອ້ ແໜງບັກໃຫຍ່ໆໜຶ່ງພີ່ນ້ອງນີ້ ນີ້ ສວນບ່າວກີ້ ເພິ່ນມາປູກໝາກມີ້ໝາກພ້າວໃສ່. ຢູ່ຄັນໜອງ ແລ້ວເຈົ້າຄືປູກຖີ່ແທ້? ໂອ້ຍ ສອງໂຍບໜຶ່ງຖີ່ ບາດມັນໃຫຍ່ມັນເກີດຂຶ້ນມາເລີຍ. ອັນນີ້ມັນກໍຮົກໂພດ ໂອ້ຍ ຕົ້ນໄມ້ນາງບໍ່ຂຶ້ນເລີຍ. ເຂົາຊິຕັດອອກ ນາງມັກຄວາມຂຽວ ຂຽວຫູສະບາຍຫູສະບາຍຕາ. ເລີ່ມງາມແລ້ວຈ້າ ໝາກຫຸ່ງນາງ ອັນດອກແຄແລ້ວນີ້. ສົງໄສແມງຍັງມາກິນພີ່ນ້ອງ ແມງກິນດອກກິນູນນີ້ ໃບຫ້ຽນເບິດເລີຍ. ເລື່ອງເຮັດເຮືອນເດີຈ້າເດີ ເລື່ອງຈະມາສານຕໍ່ເຮັດເຮືອນນີ້ ຫຼາຍຄົນກໍນະ ສັດສ່ວນມາກກະ ຖ້າພໍ່ໃຫຍ່ທ້າວ ຖ້າພໍ່ໃຫຍ່ທ້າວ ກະຊິດົນຢູ່ ຖ້າພໍ່ໃຫຍ່ທ້າວ ເພາະວ່າເຮືອນກໍບໍ່ທັນໄດ້ແອ້ມ ຫາກະປູນະ. ແລະ ມື້ວານນີ້ກໍບ່າວແປັບ ນາງ ບ່າວແປັບອັນມາຫາ ກໍເໝາະນີ້ແຫຼະ ງານທາງບ່າວແປັບກະ ເພິ່ນກະຮັບງານຫຼາຍ ສາມສີ່ງານ ເພື່ອຊິແລ້ວ ເພື່ອຊິຈົບ. ບາດນີ້ນາງກໍເລີຍໃຫ້ອ້າຍນາງ ໃຫ້ພໍ່ໃຫຍ່ເລີນອີກສອງສາມມື້ ເພິ່ນວ່າ ເພິ່ນໄປເທຄານໃນບ້ານນະ ເພິ່ນໄປຮັບງານເທຄານ ກໍເລີຍບອກພໍ່ໃຫຍ່ເລີນວ່າ ອັນນີ້ມາເທໃຫ້ແດ່ ມາເທມາກໍ່ແອວໜ້ອຍໆຂຶ້ນມານີ້ນະ ບໍ່ຮູ້ວ່າຊິກໍ່ໄດ້ສ່ຳໃດ. ເພາະວ່າເວົ້າກັບຊ່າງທ້າວແລ້ວເນາະ ແມ່ນຢູ່ ຫຼາຍຄົນກໍແນະນຳນະຈ້ານະ ລໍຊ່າງນັ້ນກໍຊ່າງນັ້ນເລີຍ ອັນນີ້ປານນີ້ ລໍຊ່າງທ້າວນັ້ນແຫຼະເຮັດໃຫ້ ນູ້ນນັ້ນ ຈະບໍ່ໄດ້ມີງານແກ້ຫຍັງຫຼາຍມາກມາຍ ໂດຍເຂົ້າໃຈຈ້ານະ. ແຕ່ວ່າກະຊ່າງໃນກຸ່ມພໍ່ໃຫຍ່ເລີນກໍໂອເຄຢູ່ ເຂົາເຈົ້າເລື່ອງງານປູນງານຫຍັງກໍໂອເຄ ເພາະວ່າເວົ້າກັບເຂົາເຈົ້າແລ້ວເດ້. ນາງກໍສຶກສາມາຢູ່ວ່າ ເຂົາເຮັດໂອເຄ ດີດ້ານທາງໃນ ທາງໃນ ແບບບາງກຸ່ມເຂົາກໍຖະໜັດເລື່ອງນັ້ນ ຖະໜັດເລື່ອງນີ້ ທັງຈັ່ງເຊັ່ນ ເຂົາພໍ່ໃຫຍ່ເລີນກໍຖະໜັດຢູ່ເລື່ອງປູນເລື່ອງຫຍັງຫັ້ນນະ ແຕ່ເຂົາເຈົ້າບໍ່ຖະໜັດເລື່ອງຫຼັງຄາ ກໍແຄ່ນັ້ນເອງ. ອັນໃດທີ່ເຂົາເຈົ້າບໍ່ຖະໜັດ ເຂົາເຈົ້າກໍບໍ່ຮັບດອກ. ນາງກໍເລີຍໃຫ້ອ້າຍມາ ໃຫ້ອ້າຍມາເບິ່ງໃຫ້ ມາວັດ ເພິ່ນວ່າ ດຽວເພິ່ນຊິມາແຕ່ເຊົ້າໆ ບໍ່ບຸນ ມາວັດ ມາວັດຄວາມກວ້າງຄວາມສູງຂອງເຮືອນນີ້ແຫຼະ ວ່າຖ້າກໍ່ຂຶ້ນນະ ມັນຊິໄດ້ໃຊ້ອັນດິນຈັກກ້ອນ ຫີນ ດິນບລັອກຈັກກ້ອນນະພີ່ນ້ອງ. ປະເມີນມາໃຫ້ເບິ່ງດູວ່າມັນຊິ ຄ່າໃຊ້ຈ່າຍມັນເທົ່າໃດຫັ້ນເດ ວ່າຊິຈັກໝື່ນຈັກແສນ ແລ້ວກະຈ້າງເຂົາເຈົ້າ ເອື້ອຍລາວທີ່ໃຫ້ເທນີ້ກະນະ ລາວວ່າ ລາວກໍຝາກເງິນມາ 30,000 31,000 32,000 ແລ້ວເນາະ. ລາວກໍວ່າ ຈ້າງພໍ່ໃຫຍ່ເລີນກໍໄດ້ ຈ້າງອ້າຍຕົວເອງ ເພາະອ້າຍຕົວເອງຈະໄດ້ມີວຽກເຮັດແດ່ ຫຍັງປະມານນີ້ ຢ່າງຄົນຕົວເອງແດ່ ກະຕົວໃດບໍ່ໂອເຄ ເຮົາກໍສາມາດຕິ ຫຼືບອກແກ້ໄດ້ ຫຍັງປະມານນີ້ນະ. ແຕ່ແບບໝູດຊົງເຮືອນໂມເດີນ ໂມເດີນນີ້ ເຂົາເຈົ້າຍັງບໍ່ເຄີຍເຮັດດອກເນາະ ກໍເຮັດແຕ່ໂມເດີນ. ເບິ່ງກ່ອນ ແຕ່ພໍ່ໃຫຍ່ອັນທ້າວລາວກໍວ່າ ໃຫ້ເຂົາເຈົ້າເຮັດໂລດ ພໍ່ໃຫຍ່ທ້າວວ່າ ກໍໃຫ້ເຂົາເຈົ້າເຮັດໂລດ ຖ້າເປັນງານຕົບແຕ່ງ ຄ່ອຍມາບອກຂ້ອຍກໍໄດ້ ເວົ້າກັນແລ້ວ ພີ່ນ້ອງ ເວົ້າກັນແລ້ວ. ແຄ່ເທແຄ່ກໍ່ນັ້ນ ມັນກໍສ່ຳນັ້ນ ເຮົາແຄ່ປະຊ່ອງວ່າງ ເປັນຊ່ອງໜ້າຕ່າງ ຊ່ອງປະຕູໄວ້ຊື່ເດ້. ພໍ່ໃຫຍ່ທ້າວລາວກໍບອກຢູ່ ບໍ່ແມ່ນວ່າເຂົາອັນນີ້ບໍ່ໂອເຄ ບໍ່ສົນໃຈເລີຍ ບໍ່ແມ່ນ ລາວກໍບອກຢູ່ ວິທີທຳຫ້ອງນ້ຳ ປະທໍ່ໄວ້ແນວໃດແນວໃດ ເພິ່ນກໍບອກຢູ່. ແຕ່ວ່າເພິ່ນກໍໃຫ້ເຂົາເຈົ້າມາເຮັດໂລດ ເພາະວ່າຖ້າເປັນງານຕົບແຕ່ງນະ ດຽວຊຸມຂ້ອຍມາເຮັດ ມາເກັບເອງກໍໄດ້ ຫຍັງປະມານນັ້ນນະ. ເງິນນັ້ນມີໄໝ? ອາໄສເງິນເດືອນນຳນີ້ແລ້ວ ໂອ້ຍ ໃຈຫາຍເລີຍພີ່ນ້ອງເອີຍ. ເງິນເກັບມາທັງຊີວິດ ຊ່ຳວ່າເງິນເກັບອອກມາຕັ້ງແຕ່ຫຼາຍປີ ເກັບຫ້າເກັບສິບມາ ມາເຮັດເຮືອນ ບວມ ເງິນກໍບໍ່ໄດ້ຫຼາຍດອກ ເງິນດາບາດນີ້ເຮີ້ຍ ຫາຍວັບ. ພີ່ກ້າຍັງເຄີຍຖາມ ອຳມາລາມີເງິນເກັບໄໝ? ມີຢູ່ພີ່ ແຕ່ໄມ່ເຍີະ ແຕ່ເພິ່ນກໍຖາມແຕ່ເຫິງນັ້ນແຫຼະ. ພໍມາເຮັດເຮືອນຫາຍວັບໄປ ເກັບ ຫຼັງຈາກນັ້ນມາກໍນີ້ມາເກັບ ນາງມາເກັບຊ່ວງໃດໆນະພີ່ນ້ອງ ຊ່ວງໃນ ປີດຽວເອງ. ກ່ອນໜ້ານັ້ນກໍເຫັນບໍ່ ນາງ ສ່ວນມາກນາງຊິມັກຂັບລົດ ມັກໃຊ້ລົດເດ້ພີ່ນ້ອງ. ບັດນີ້ມັກຈັບລົດໃຫຍ່ ບັດນີ້ຍາມເຂົ້າອູ່ເພິ່ນບໍ່ແມ່ນຖືກໆເດ້ບາດນີ້ ຍາມໄປນັ້ນໄປນີ້ ວ້າຍ ລອບໜຶ່ງ ລອບໜຶ່ງ ບໍ່ແມ່ນໜ້ອຍໆ. ຊຸມື້ນາງບໍ່ຈັບເລີຍ ບໍ່ຈັບ. ເພາະສະນັ້ນ ນັ້ນກໍມີເງິນເກັບ ເຕີມນ້ຳເມືອກນ້ຳມັນ ນາງກໍໄປເຕີມ ນາງບໍ່ໄດ້ຈັບ ແຕ່ວ່າຖ້າຍາມຈຳເປັນນາງກໍຈັບຢູ່ ຈັບແລ້ວກໍ ແມ່ນກໍໃຊ້ນຳກັນນັ້ນແຫຼະພີ່ນ້ອງ ເວົ້າແລ້ວກໍໄດ້ ຍາມມີບັນຫາຫຍັງກໍ ມື້ເຊົ້ານີ້ຝົນຕົກ ຕົກ. ຊິໄປຫາຊື້ຫົວອາຫານປາກ່ອນພີ່ນ້ອງເອີຍ ຫົວອາຫານປາເນົ່າ ປາເຮົາບໍ່ກິນຊ້ຳ. ສຳລັບສ່ຳນີ້ລະຈ້າ ຄືນຂອບຄຸນຄອມເມັນ ຂອບຄຸນທຸກກຳລັງໃຈ ຂອບຄຸນອ້າຍເບິດສູ່ຜູ້ສູ່ຄົນເດີຈ້າ ໂດຍສະບາຍດີເຈົ້າ. ມື້ອື່ນຊິຂຶ້ນໄປນະພີ່ນ້ອງ ຊິຂຶ້ນໄປຫາຊື້ຂອງ ຈັກຊິເຮັດຫຍັງກິນແດ່ບຸນີ້ ວັນເກີດນີ້ ມື້ອື່ນກໍວັນທີ 3 ເນາະ. ໂອ້ຍ ມື້ວັນທີ 3 ມື້ວັນທີ 4 ບ່າວສຸກຊິມາທັນບໍ່ບຸນີ້.